ກອງປະຊຸມໃຫຍ່ຄັ້ງທີ 1 ຂອງໜ່ວຍພັກຂະແໜງຈັດຕັ້ງ ແລະ ບໍລິຫານ, ຈັດຊື້ຈັດຈ້າງ ທີ່ຂຶ້ນກັບຄະນະພັກຮາກຖານ ພະແນກການເງິນແຂວງບໍ່ແກ້ວ ໄດ້ຈັດຂຶ້ນຕອນບ່າຍຂອງວັນທີ 19 ມີນາ 2026 ນີ້ ໂດຍການເປັນປະທານຂອງສະຫາຍນາງ ມະນີເພັດ ເມກມໍລະກົດ ເລຂາໜ່ວຍພັກຂະແໜງຈັດຕັ້ງ ແລະ ບໍລິຫານ, ຈັດຊື້ຈັດຈ້າງ ພະແນກການເງິນແຂວງ, ມີສະຫາຍນາງ ອອນສີ ສໍຍະວົງ ຄະນະພັກຮາກຖານ ຮອງຫົວໜ້າພະແນກການເງິນແຂວງ, ສະຫາຍ ສິນໄຊ ສິລິປັນຍາ ຮອງຫົວໜ້າຄະນະຈັດຕັ້ງແຂວງ, ມີບັນດາຄະນະໜ່ວຍພັກ, ສະມາຊິກພັກ, ແຂກຮັບເຊີນຈາກພະແນກການທີ່ກ່ຽວຂ້ອງ ແລະ ຕາງໜ້າອົງການຈັດຕັ້ງມະຫາຊົນເຂົ້າຮ່ວມ. ກອງປະຊຸມ ສະຫາຍນາງ ນາລີ ສຸກມີໄຊ ກຳມະການໜ່ວຍພັກ ໄດ້ຜ່ານບົດສະຫຼຸບຕີລາຄາຄືນຜົນສຳເລັດໃນການນຳພາຊີ້ນຳຈັດຕັ້ງປະຕິບັດວຽກງານຮອບດ້ານ, ເຊິ່ງໄດ້ຍົກໃຫ້ເຫັນດ້ານດີ, ຜົນງານການນຳພາ, ບົດຮຽນທີ່ຖອດຖອນໄດ້ ແລະ ດ້ານອ່ອນຂໍ້ຄົງຄ້າງທີ່ຈະໄດ້ສືບຕໍ່ແກ້ໄຂໃນຕໍ່ໜ້າ. ໜ່ວຍພັກຂະແໜງຈັດຕັ້ງ ແລະ ບໍລິຫານ, ຈັດຊື້ຈັດຈ້າງ ມີສະມາຊິກພັກ 17 ສະຫາຍ, ຍິງ 10 ສະຫາຍ. ຜ່ານມາແມ່ນໄດ້ເອົາໃຈໃສ່ຈັດຕັ້ງປະຕິບັດວຽກງານ, ໄດ້ຖືເອົາການສຶກສາອົບຮົມການເມືອງແນວຄິດໃຫ້ພະນັກງານສະມາຊິກພັກລັດຖະກອນເປັນບັນຫາສຳຄັນ, ຕິດພັນກັບວຽກງານວິຊາສະເພາະ, ໄດ້ເປັນເສນາທິການໃຫ້ແກ່ຄະນະພັກ, ຄະນະນຳຂອງພະແນກການເງິນແຂວງ ໃນການຄຸ້ມຄອງພະນັກງານລັດຖະກອນ, ຄຸ້ມຄອງເງິນບໍລິຫານ, ດັດສ້າງສົ່ງເສີມ ແລະ ເງິນພາກຕ່າງໆຂອງພະແນກການເງິນ, ຄຸ້ມຄອງພາຫະນະ, ວັດຖຸອຸປະກອນຮັບໃຊ້ ແລະ ປະຕິບັດນະໂຍບາຍການເບີກຈ່າຍເງິນເດືອນ, ເງິນອຸດໜູນ, ນະໂຍບາຍການເລື່ອນຊັ້ນຂັ້ນເງິນເດືອນ, ການຈັດຊື້ຈັດຈ້າງ ໄດ້ຮັບບົດສະເໜີໂຄງການລົງທຶນຂອງລັດທັງໝົດ 64 ໂຄງການ ແລະ ການຈັດເກັບລາຍຮັບ, ຄຸ້ມຄອງລາຍຈ່າຍງົບປະມານຂອງລັດໃຫ້ໄດ້ຕາມແຜນການທີ່ກຳນົດໄວ້, ພ້ອມທັງຜ່ານທິດທາງແຜນການຄາດໝາຍສູ້ຊົນໃນຕໍ່ໜ້າ ໃຫ້ບັນລຸເປົ້າໝາຍສະຫັດສະຫວັດໃນການພັດທະນາວຽກງານແບບຍືນຍົງ. ຈາກນັ້ນ, ຄະນະພັກຊຸດເກົ່າໄດ້ຜ່ານບົດສຳຫຼວດການນຳພາລວມ, ພ້ອມທັງໄດ້ກ່າວລາໜ້າທີ່ ເພື່ອດຳເນີນການປ່ອນບັດເລືອກຕັ້ງເອົາຄະນະພັກຊຸດໃໝ່, ມີຜູ້ສະໝັກຫ້າສະຫາຍ, ເລືອກເອົາສາມສະຫາຍ. ຜ່ານການປ່ອນບັດເລືອກໄດ້ສະຫາຍນາງ ມະນີເພັດ ເມກມໍລະກົດ ເປັນເລຂາໜ່ວຍພັກ, ສະຫາຍນາງ ນາລີ ສຸກມີໄຊ ເປັນຮອງເລຂາ, ທັງຮັບຜິດຊອບວຽກງານກວດກາພັກ ແລະ ສະຫາຍນາງ ວອນມະນີ ອິນທະລາ ເປັນກຳມະການໜ່ວຍພັກ. ສາມສະຫາຍນີ້ແມ່ນຈະໄດ້ສືບຕໍ່ຊີ້ນຳນຳພາວຽກງານຂອງໜ່ວຍພັກ, ຂະແໜງຈັດຕັ້ງ ແລະ ບໍລິຫານ, ຈັດຊື້ຈັດຈ້າງ ພະແນກການເງິນແຂວງຕໍ່ໄປ. ໂອກາດນີ້, ສະຫາຍນາງ ອອນສີ ສໍຍະວົງ ຄະນະພັກຮາກຖານ, ຮອງຫົວໜ້າພະແນກການເງິນແຂວງ ໄດ້ມີຄຳເຫັນໂອ້ລົມເນັ້ນໜັກໃຫ້ຄະນະພັກຊຸດໃໝ່ ຕະຫຼອດຮອດສະມາຊິກພັກທຸກສະຫາຍພາຍໃນໜ່ວຍ ຈົ່ງພ້ອມກັນເອົາໃຈໃສ່ຕໍ່ວຽກງານການເມືອງແນວຄິດເປັນບັນຫາສຳຄັນ, ຖືເອົາການກໍ່ສ້າງພັກ, ກໍ່ສ້າງພະນັກງານເປັນພື້ນຖານສຳຄັນ. ການກໍ່ສ້າງພັກ, ພະນັກງານ ແມ່ນໃຫ້ປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ຂອງສະມາຊິກພັກ ຕາມເຈັດໜ້າທີ່, 11 ສິດ, ຫ້າຫຼັກການ, ສາມທິດນຳ ແລະ 11 ຂໍ້ຫ້າມຂອງສະມາຊິກພັກວາງອອກໃຫ້ໄດ້ຢ່າງເຂັ້ມງວດ. ເພີ່ມທະວີຄວາມເອົາໃຈໃສ່ຕໍ່ວຽກງານວິຊາສະເພາະໃຫ້ຫຼາຍຂຶ້ນກວ່າເກົ່າ, ສືບຕໍ່ນຳເອົາເນື້ອໃນຈິດໃຈຜົນສຳເລັດຂອງກອງປະຊຸມຄັ້ງນີ້ ນຳໄປຈັດຕັ້ງຜັນຂະຫຍາຍໃຫ້ປາກົດຜົນເປັນຈິງ.